ນ້ຳໝອກລົງຕອນເຊົ້າ ງາມອີ່ຫຼີອີ່ຫຼໍ. ທຳມະຊາດບ້ານໄຮ່ບ້ານນາ. ສະບາຍດີພໍ່ແມ່ພີ່ນ້ອງທຸກໆຄົນ, ມື້ນີ້ສາວຈ່ອຍຊິພາມາເກັບດອກແຄລາວ ເອົາໄປເຮັດອົ່ວຊີ້ນໝູ. ໄປ ໄປເກັບນຳກັນເລີຍ. ດອກແຄລາວ ນີ້ ຕົກຕອນເຊົ້າ. ໂອ້ໂຕ ຂາວຈານຄານຢູ່ພີ້. ສ່ຳຊິເກັບມື້ນີ້. ໂອ້ ທາງນີ້ແຮງຫຼາຍພີ່ນ້ອງ. ພີ້ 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 ນັ້ນ ຕົກລົງມາອີກແລ້ວ ສອງດອກ. ຈັກໜ່ອຍຊິພາເບິ່ງຕົ້ນ. ດອກໃຫຍ່ອີ່ຫຼີ. ພຸ້ນ ກວ່າຮອດດອກລີ້ນໄມ້. ຕົ້ນ ເບິ່ງດູພຸ້ນ ສູງໆ. ໂອ້ໂຕ ລົມໂຮຍໂຮຍໂຮຍ ເກັບນ້ຳຫຼົ່ນລົງມາພໍ. ນີ້ ງົວກິນແລ້ວຢູ່ເນາະ ຢູ່ນອກຮົ້ວ ງົວກິນແລ້ວ. ມີແຕ່ດອກບັກໃຫຍ່ບັກໃຫຍ່. ເບິ່ງຊິຫົວຜູ້ເຈົ້າ. ໃກ້ໆ ໝ່ອງຂ້ອຍເກັບ. ຫຼາຍອີ່ຫຼີ ເກັບບໍ່ເບິດຊ້ຳພີ່ນ້ອງເອີຍ. ເຂົ້າ ມື້ຫາກ່ຽວເຂົ້າສາຍເລີຍ ຄັນບໍ່ມາເກັບກໍຢ້ານງົວກິນເບິດ ບໍ່ທັນງົວ ບໍ່ທັນແບກ. ນີ້ ເຕັມກະຍັງ. ອ້າວ ເຮຍແລ້ວ. ອ້າວ ຍັງມີຢູ່. ໂຕມັນຫ່ຽວນີ້ກໍບໍ່ໄດ້ອຶດ ເອົາແຕ່ໂຕງາມໆ ກິນກັບຊຸບໜໍ່ໄມ້ ກິນກັບຕຳໝາກຖົ່ວກໍໄດ້ເດີພີ່ນ້ອງເດີ. ກິນດິບໂລດ ບໍ່ຢາກລວກ. ຫຼາຍອີ່ຫຼີ ຢາກ ຕ່ດອກງາມໆ ຢາກລົງ. ເມືອ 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 ເມືອ. ແລ້ວບາດນີ້ ເຕັມກະຍັງ ເຮັດຈຸພຸຢູ່ນີ້. ພໍເກັບດອກແຄມາແລ້ວ ແລ້ວກໍເອົາມາເລືອກດອກໃດທີ່ໃຫຍ່ທີ່ງາມ ມັນບໍ່ແຕກມາ ແລ້ວເຮົາກໍມາເອົາເກສອນມັນອອກ ເພື່ອຊິເອົາໄປຍັດອົ່ວ. ຢູ່ແຖວບ້ານເຮົານີ້ມີຫຼາຍເນາະພີ່ນ້ອງເນາະ ໃຜກໍເຄີຍເຫັນ ແຕ່ວ່າບໍ່ຮູ້ຈັກແນວຊິເອົາໄປເຮັດກິນຊື່ໆ. ນອກຈາກວ່າເຮັດອົ່ວ ກໍຍັງກິນກັບຕຳໝາກຖົ່ວ ກັບລາບ ກັບກ້ອຍກໍໄດ້ເດີພີ່ນ້ອງເດີ. ສາວປູນາກັບສາວຍິງ ເພິ່ນກຳລັງເອົາເກສອນຂອງດອກແຄລາວອອກ ເພິ່ນມາເຮັດຊ່ວຍເນາະຕອນເຊົ້າ. ກິດຈະກຳຂອງແຕ່ລະມື້ ຕ້ອງພາກັນລຸກມາໜຶ້ງເຂົ້າແຕ່ງກິນກ່ອນ. ຊ່ວງນີ້ກໍອາກາດເລີ່ມໜາວກັນແລ້ວເດີທຸກຄົນເດີ. ລົມແຮງໆ ແຕ່ອາກາດຕອນເຊົ້າມັນກໍຢາກງຽບສະຫງັດແດ່ໜ້ອຍໜຶ່ງ. ພໍເອົາເກສອນອອກແລ້ວ ແລ້ວກໍເກັບໃສ່ກະຊາມໄປລ້າງນ້ຳໃຫ້ສະອາດ. ຫຼັງຈາກລ້າງສະອາດແລ້ວ ເຮົາກໍເກັບໄວ້ຢູ່ໃນກະຊາມຄືເກົ່າ ແລະ ເພື່ອໃຫ້ມັນສະເດັດນ້ຳກ່ອນ ຈັ່ງເອົາມາຍັດອົ່ວ. ພໍກຽມດອກແຄລາວໄວ້ລຽບຮ້ອຍແລ້ວ ເຮົາກໍເອົາຊີ້ນໝູອອກມາພັກ ພັກໃຫ້ໝຸ່ນຈົນແຫຼກ. ຊີ້ນໝູຕ້ອງເປັນຊີ້ນໝູທີ່ວ່າຕິດໜັງແດ່ໜ້ອຍໜຶ່ງ. ເປັນໝູສາມຊັ້ນ ແຕ່ບໍ່ເອົາຫຼາຍໂຕສາມຊັ້ນ ແຕ່ເຮົາຊິເອົາຊີ້ນຫຼາຍກວ່າ. ພໍພັກຊີ້ນໝູແລ້ວ ເຮົາກໍເອົາຫົວຜັກບົ່ວ ຫຼືວ່າຫົວຜັກທຽມ ທີ່ເຮົາປອກກະກຽມໄວ້ ແລະ ລ້າງສະອາດລຽບຮ້ອຍ ເຮົາກໍເອົາມາຊອຍເປັນຕອນນ້ອຍໆສາກ່ອນ. ກັບຄວາມສະດວກ ຫຼືວ່າຄວາມຖະໜັດ, ບາງຄົນກະມັກຕຳເອົາ ຫຼືວ່າມີເຄື່ອງປັ່ນກະປັ່ນເອົາກະໄດ້ເດີພີ່ນ້ອງເດີ, ເພື່ອຄວາມສະດວກສະບາຍຂອງເຮົາ. ຫຼັງຈາກເຮົາຊອຍນ້ອຍໆແລ້ວ ແລ້ວເຮົາກະມາສັບໆໆໆ ແບບໃຫ້ມັນໝຸ່ນລະອຽດ ຫຼືວ່າບໍ່ໃຫ້ມັນເປັນຕອນຂະໂລມໂຄມເຄມຫັ້ນນະ, ເວົ້າພາສາບ້ານເຮົາກະ. ພໍມັນໝຸ່ນແລ້ວ ເຮົາກະເອົາມາໄວ້ຢູ່ຂ້າງໆນີ້ ແລ້ວກໍຊອຍເສັ້ນລ້ອນ, ຊອຍໃຫ້ມັນເປັນຕອນສັ້ນໆ. ຊິເວົ້າອີກຢ່າງໜຶ່ງກະ ເພິ່ນກະເອີ້ນວ່າວຸ້ນເສັ້ນເນາະ, ແຕ່ວ່າພາສາພື້ນບ້ານເຮົາ ເຮົາກະເອີ້ນວ່າເສັ້ນລ້ອນ. ເຮົາກໍຊອຍສັບໃຫ້ມັນສັ້ນໆ. ພໍເຮົາກະກຽມເສັ້ນລ້ອນກັບຫົວຜັກບົ່ວແລ້ວ ເຮົາກໍເອົາມາປະໄວ້ຢູ່ໃກ້ໆກັນນີ້ແຫຼະ ມັນຈັ່ງຫາງ່າຍພີ່ນ້ອງ, ເພື່ອກະກຽມໃນການປຸງລົດຊາດຂອງອາຫານ. ແລ້ວເຮົາກໍເອົາເກືອມາໃສ່ ເກືອ ແລ້ວກໍນ້ຳຕານ ແປ້ງນົວ ຂະໜໍ່ ສະອິ້ວ ນ້ຳປາ. ພໍເຮົາກຽມເຄື່ອງປຸງແລ້ວ ເຮົາກໍເອົາມາຄົນໃຫ້ທົ່ວກັນກັບເສັ້ນລ້ອນ ແລ້ວກະຫົວຜັກບົ່ວຜັກທຽມທີ່ເຮົາສັບໆໝຸ່ນໆມາຫັ້ນແຫຼະ ເອົາມາໃສ່ປົນກັນເນາະ. ແລ້ວເຮົາກໍຄົນໃຫ້ທົ່ວ ເພື່ອວ່າໃຫ້ລົດຊາດຂອງອາຫານມີລົດຊາດດີຂຶ້ນມາຕື່ມກວ່າເກົ່າ. ຄົນຈົນກວ່າເຄື່ອງປຸງຈະເຂົ້າກັນລະຫວ່າງເກືອ ແປ້ງນົວ ຫຼືວ່າຜັກຫອມ ອີ່ຫຍັງຕ່າງໆທີ່ເຮົາເອົາລົງໄປ. ເມື່ອເຮົາຄົນທົ່ວແລ້ວ ເຮົາກໍເອົາມາຊີມເບິ່ງ. ໂຄ ຄົນເຂົ້າກັນແລ້ວ ເຮົາກໍເອົາມາປະໄວ້ຈັກ 5 ນາທີກ່ອນ ເພື່ອໃຫ້ລົດຊາດອາຫານມີຄວາມແຊບຂຶ້ນຕື່ມ. ແລ້ວເຮົາກໍນຳເອົາບ່ວງມາຕັກຍັດເຂົ້າໄປໃນດອກແຄ ແລະ ຄົມໃຫ້ມັນແໜ້ນໜ້ອຍໜຶ່ງ ເພື່ອເວລາມັນສຸກມັນຈະເປັນກ້ອນແຂນໆ ງາມໆ ໜ້າຕາເປັນຕາກິນເປັນຕາຢາກເນາະ. ເມື່ອເຮົາເອົາເຂົ້າເຕັມແລ້ວ ເຮົາກໍພັບສົ້ນຂອງດອກແຄບານໆເຂົ້າ ເພື່ອປິດໄວ້ ບໍ່ໃຫ້ມັນເຫ່ຍອອກມານອກເວລາເຮົາໜຶ້ງ. ບາງເທື່ອດອກແຄມັນກໍອາດແຕກ ແລ້ວກໍມັນກໍຫຼຸອອກມານອກ ຊິເຮັດໃຫ້ມັນເຫ່ຍ. ເຮົາຕ້ອງອັດໄວ້ ປິດໄວ້ແບບສວຍງາມ. ພໍເຮົາຍັດອົ່ວແລ້ວ ແລະ ເຮົາກໍເອົາມາເກັບໃສ່ມວຍໜຶ້ງເຂົ້າ ຫຼືວ່າຫວດໜຶ້ງເຂົ້າ ແລະ ໝໍ້ຊຶ້ງໄຟຟ້າກໍໄດ້ ອີງຕາມຄວາມເໝາະສົມ ຫຼືວ່າອີງຕາມການນຳໃຊ້ທີ່ເຮົາມີໃນຄອບຄົວເຮົາ. ແລ້ວເຮົາກໍນຳເອົາມາໜຶ້ງ ໃຊ້ຝາໝໍ້ປິດໄວ້ຈົນກວ່າມັນຈະສຸກ. ພໍໜຶ້ງສຸກແລ້ວ ເຮົາກໍເອົາມາຖອກໃສ່ກະຊາມ, ກະໂຕກ ຫຼືວ່າພາຊະນະອື່ນໆ ເພື່ອໃຫ້ມັນເຢັນ, ໃຫ້ອາຍຮ້ອນອອກເບິດ ເພື່ອມັນມີຄວາມເຢັນ. ເປັນຕາແຊບ, ໜ້າຕາໜ້າກິນ, ໜ້າກິນ.